ຄົນຢູ່ເຮືອນບໍ່? ໃສນ້ອງແຊັດໄປໃສ? ໂອ້ ລະນອນຢູ່ໃນເລີຍ. ພີ່ກິນອີກກ່ອນເດ້. ໃສນ້ອງລາວໄປໃສ? ນ້ອງລາວໄປໃສ? ໂອ້ ນອນຢູ່ໃນ. ມານີ້ ມານີ້ ລົບກວນກ່ອນຄາວໜຶ່ງ. ນ້ອງຕຸກ ນ້ອງຕຸກ ເຢ ອອກມານີ້ເນາະ. ບໍ່ເຈັບ ອີຫຍັງເດ້ ຂ້ອຍພິມບໍ່ເຈັບ ຄືບໍ່ເຫັນອອກ. ບໍ່ເຈັບບໍ່? ເອີ ໄຂ້ບຸນ. ເອົ້າ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຢູ່ໃນລາວ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງເບົາຝົນລາວໃຕ້ເນາະ. ເບົາຝົນກະຍິນດີຕ້ອນຮັບທຸກໆຄົນທຸກໆທ່ານເນາະພີ່ນ້ອງ. ສະບາຍດີບ່າວຕູນ. ສະບາຍດີເດີ. ມື້ນີ້ກະເບົາຝົນກະໄດ້ອອກເດີນທາງເມືອແຂວງເນາະພີ່ນ້ອງ ກະເລີຍມີໂອກາດຊິໄດ້ແວ່ຫານ້ອງແຕັດເນາະພີ່ນ້ອງ ເພາະວ່າໄດ້ຜ່ານທາງບ້ານນ້ອງເພິ່ນ. ຊື່ແຕັດບໍ່? ແມ່ນ ນ້ອງແຕັດ ນ້ອງແຕັດ ຢູ່ບ້ານໜອງບົງເນາະພີ່ນ້ອງ. ມື້ນີ້ເບົາຝົນກະບໍ່ໄດ້ໄປນຳທີມງານເບົາເຈັບ ແລ້ວກະເບົາພູວົງເນາະ ເພາະວ່າເບົາຝົນກະມາວຽກໜ້ອຍໜຶ່ງຫັ້ນແຫຼະ ກັບເບົາຕູນ. ເບົາຕູນນີ້ແຫຼະຫາໄປ. ແມ່ນ ມາວຽກເບົາຕູນ. ເບົາຝົນໄປສົ່ງ. ກໍເລີຍໄດ້ຖືໂອກາດນີ້ມາຫານ້ອງແຕັດເນາະພີ່ນ້ອງ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນ ຕອນນີ້ກໍບໍ່ທັນຮູ້ ມີແຕ່ວ່າເບົາຝົນກໍຊິໄປຫານ້ອງຢູ່ເຮືອນເນາະພີ່ນ້ອງ ໄປຫາໄປອັບເດດເບິ່ງ. ຜູ້ທີ່ນອນຢູ່ເລົ້າເຂົ້າຫັ້ນບໍ່? ແມ່ນໆ. ໂອ້ ລາວນອນຢູ່ເລົ້າເຂົ້າ ບໍ່ມີບ່ອນນອນນະ ບໍ່ມີບ່ອນຢູ່. ບໍ່ມີບ່ອນນອນບໍ່? ເລົ້າເຂົ້າກໍບໍ່ແມ່ນວ່າເລົ້າເຂົ້າລາວເອງ ເປັນເລົ້າເຂົ້າຂອງນ້າສາວເພິ່ນ. ເບິ່ງ ເຫັນຢູ່ນຳຄລິບເພິ່ນ ທີມງານລົງໄປຖ່າຍ. ແມ່ນ ແຕ່ວ່າບໍ່ຮູ້ ບ່າວຕູນກໍແບບບໍ່ໄດ້ເບິ່ງຫຼາຍ ບໍ່ໄດ້ເບິ່ງເບິດຫັ້ນນະ ບໍ່ຮູ້ລາຍລະອຽດເປັນແນວໃດ ແບບທີ່ມາທີ່ໄປ ໄປນອນຢູ່ເລົ້າເຂົ້າເປັນຍ້ອນຫຍັງ ບໍ່ຮູ້ ເປັນແນວໃດຈຶ່ງໄປນອນຢູ່ເລົ້າເຂົ້າ. ບໍ່ມີບ່ອນຢູ່ບ່ອນນອນເລີຍນະ ເພິ່ນວ່າ ຄະລຳກໍຈຳເປັນລະ. ກ່ອນໜ້ານັ້ນຢູ່ໃສລະ? ກ່ອນໜ້ານັ້ນ ກ່ອນໜ້ານັ້ນຢູ່ກັບແມ່ຍ່າ. ເປັນແມ່ຍ່າ ແບບໃນເຮືອນເຂົາມັນຫຼາຍຄົນ ຄອບຄົວເຂົາເລີຍໄດ້ອອກເຮືອນຫັ້ນນະ ອອກເຮືອນໄປຢູ່ຫັ້ນ. ເພາະວ່າທາງຄອບຄົວແມ່ຍ່າຂອງແມ່ຂອງນ້ອງແຕັດນັ້ນ ຫຼືວ່າແມ່ເຖົ້າຂອງນ້ອງແຕັດນັ້ນ ທາງນ້າບ່າວນ້າສາວເພິ່ນໄດ້ສ້າງຄອບຄົວນະ. ອໍ ກໍເອົາລູກໃພ້ມາເຮືອນຫຍັງ ກໍເພິ່ນກໍເລີຍໄດ້ອອກບັດນີ້. ເອົ້າ ມີແຕ່ວ່າບ່າວຝົນຊິພາໄປເບິ່ງເນາະພີ່ນ້ອງ ຊິໄປຖ່າຍໃຫ້ FC ແລ້ວກໍຜູ້ໃຫຍ່ທຸກໆທ່ານໄດ້ເບິ່ງໄດ້ຊົມ. ເອົ້າ ໄປ ບ່າວຕູນ. ເອົ້າ ບ່າວຝົນກະບໍ່ໄດ້ມີຫຍັງເນາະພີ່ນ້ອງ ມື້ນີ້ບ່າວຝົນກະໄດ້ຊື້ນົມໃຫ້ນ້ອງເພິ່ນ ແຕ່ບ່າວຝົນກະບໍ່ຄິດວ່າຊິໄດ້ມາຢາມຫັ້ນນະ ແຕ່ວ່າບັງເອີນໄດ້ໄປວຽກບ່າວຕູນນະ ເລີຍໄດ້ແວ່ຫານ້ອງເນາະພີ່ນ້ອງ. ເອົ້າ ພາໄປເຮືອນເບິ່ງ ໂອ້ ທາງຍາກ. ໄກບໍ່ ບ່າວຝົນ? ໄກ. ປະມານຈັກແມັດ? 100 ປາຍແມັດ. ແຕ່ນີ້ໄປ. ຄັນວ່າບໍ່ໄດ້ຍິນກໍຂໍໂທດຂໍອະໄພເດີ ເພາະວ່າບ່າວຝົນກໍບໍ່ທັນມີໄມ ຢ້ານວ່າ FC ຫຼືວ່າຜູ້ໃຫຍ່ ຜູ້ທີ່ວ່າເບິ່ງມາຊົມຄລິບບ່າວຝົນບໍ່ໄດ້ຍິນຫັ້ນນະ. ຕອນນີ້ກໍຮອດເຮືອນ ຫຼືວ່າບ້ານຂອງຄອບຄົວນ້ອງແຕັດນະພີ່ນ້ອງ ແຕ່ວ່າບໍ່ຮູ້ວ່າເພິ່ນຊິຢູ່ເຮືອນບໍ່ ມີແຕ່ວ່າບ່າວຝົນຊິພາໄປເບິ່ງ. ມີຄົນຢູ່ເຮືອນບໍ່? ໃສນ້ອງແຕັດໄປໃສ? ໂອ້ ອນຢູ່ໃນນີ້. ບີກິນອີກກັນເດ້. ໃສ່ນ້ອງລາວໄປໃສ? ນ້ອງລາວໄປໃສ? ໂອ້ ນອນຢູ່ໃນ. ມານີ້ ມານີ້ ລົບກວນກ່ອນຄາວໜຶ່ງ. ນ້ອງຕຸກ ເຢ ອອກມານີ້ເນາະ. ວ່າໃຄ ວ່າບໍ່ເຈັບ ອີຫຍັງເດ້ ຂ້ອຍພິມບໍ່ເຈັບ ຄືບໍ່ເຫັນອອກ. ບໍ່ເຈັບບໍ່? ເອີ ໃຄ ບໍ່ເຈັບ Channel ບ່າວຝົນເຫັນບໍ່? ບ່າວຝົນ ອອກມາມີວ່າບ່າວເຈັບ ສາວລາວ ແລ້ວມີບ່າວເຈັບ Channel ໝົດ ພິມແນວໃດກໍບໍ່ອອກ ພິມແນວໃດກໍບໍ່ອອກ Channel ບໍ່? ບ່າວຕູນເຫັນບໍ່? ບ່າວຕູນ ເອີ ບ່າວຕູນນັ້ນແນ່ ຂອບໃຈ ສະບາຍດີ. ເຫັນບ່າວຕູນບໍ່? ຕູນໃດ? ເອົາຜູ້ໜຶ່ງໄປໃສ່ນ້ອງລູກ ຕູນບຸລີ ສາວຊື່ຜູ້ໜຶ່ງນະ ແມ່ນບໍ່ຕູນ? ມີນະ ມີສັງຫຼືຊື່ຄຸນ ບໍ່ໄດ້ໄປໂຮງຮ່ຳຮຽນບໍ່ມື້ນີ້? ແມ່ນບໍ່ຕູນ? ໄປບໍ່? ມາລະ ບໍ່ແມ່ນນະຕູນ ບໍ່ເຄີຍສຳຜັດ. ໂອ້ຍ ນະໂມກາ ໂອ້ຍ ມັນບໍ່ຢາກໄດ້ຍິນປານໃດນະພີ່ນ້ອງ. ນ້ອງລາວເວົ້າຄ່ອຍແດ່ ບາງຄົນກໍບໍ່ໄດ້ມີໄມ ກໍຂໍໂທດຂໍອະໄພ FC ຫຼືວ່າຜູ້ໃຫຍ່ໃຈບຸນທຸກໆຄົນເນາະ. ຖ້າຫາກວ່າບ່າວຝົນເວົ້າບໍ່ໄດ້ຍິນ ຫຼືວ່ານ້ອງເວົ້າບໍ່ໄດ້ຍິນ ກໍຂໍໂທດຂໍອະໄພ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນເຊົ້າ? ກິນປາ. ປາ ປາ ໃຜໄປຫາປາ? ເອົາມາໃສ່ປາ ບໍ່? ນ້ອງຕຸກ ນ້ອງຕຸກ ປາໜອງເນາະ ໜອງລາວປາກຶກເດ້ ແຕ່ວ່າລາວໄປຫາກິນ ບໍ່ ຜູ້ໜຶ່ງຜູ້ຍິງ ເຂົ້າຊອກເຂົ້າສານຍັງບໍ່ ຕາອ້າຍຊື້ໄປໃຫ້ມັນ ຍັງບໍ່ ຍັງຫຼາຍບໍ່? ໃສ່ ເຄິ່ງເຕັມ ໄອ້ດອກໄອ້ດອງເອົາມາຍັງເກີ ບໍ່ ຍັງຫຼາຍບໍ່? ບໍ່ ມີໃຈບໍ່ຍັງກັນ ມີເຕັມມາຢາມ ຄືວ່າອອກກ້ອງສາມສີ່ເທື່ອນີ້ເນາະ ນ້ອງລາວຍັງອາຍຢູ່ ອາຍບໍ່? ບໍ່ໄດ້ອາຍ ບໍ່ອາຍ ນີ້ບໍ່ຕ້ອງອາຍເດີ. ບໍ່ເຈັບບໍ່ຫຍັງ ເຮົານະ ເຮົາຢາກເບິ່ງອັນນີ້ມັນອອກ ຈື່ບໍ່ອ້າຍ? ຊື່ຫຍັງອ້າຍ ຈື່ຢູ່ບໍ່? ຈື່ຢູ່ບໍ່? ສອງຄົນມານຳກັນ ອ້າຍຈື່ວ່າອ້າຍເຄີຍມານີ້ຢູ່ບໍ່? ມື້ນີ້ກະບ່າວຝົນກະບໍ່ໄດ້ຕັ້ງໃຈມາຫານ້ອງເນາະພີ່ນ້ອງ ເພາະວ່າທາງທີມງານເພິ່ນກະນຳບ່າວເຈັບ ຫຼືວ່ານຳບ່າວວົງກະມີເຄື່ອງຢູ່ ເຄື່ອງນ້ອງແຕັດ ແຕ່ວ່າທີມງານເພິ່ນກະບໍ່ໄດ້ລົງມາ ເພາະວ່າບ່າວຝົນມາວຽກຫັ້ນນະ. ກໍເລີຍຖືໂອກາດນີ້ໄດ້ມາຫານ້ອງແຕັດເນາະພີ່ນ້ອງ. ບ່າວຝົນກໍບໍ່ໄດ້ມີຫຍັງຫຼາຍ ຊື້ນົມມາຝາກ. ກິນເປັນຢູ່ບໍ່ນົມ? ເຄີຍກິນຢູ່ບໍ່? ນົມຫຍັງຮູ້ບໍ່? ເສຍດາຍນ້ອງຕຸກກໍບໍ່ຢູ່. ຂອບໃຈ ກິນ ເອົາ ແກະກິນມັນ ຂອບໃຈ ອ້າຍຊິແກະໃຫ້ເດີ ໄປແກະ ຍົກໃຫ້ດັງ ງ່າຍ ໄທປະເທດ ຂອບໃຈ ບໍ່ຕູນກິນບໍ່? ເອົາໂລດ ເອົາໂລດ ເຄີຍກິນມາແຕ່ນ້ອຍແລ້ວ. ເອົ້າ ຂອບໃຈຕິເນາະ. ອັນນີ້ອາຍກ້ອງນະ ຍັງນ້ອຍນະ ເວົ້າບໍ່ທັນເກັ່ງປານໃດ. ນ້ອງແຕັດນີ້ບໍ່ຢາກອາຍ ແຕ່ວ່າເວົ້າຄ່ອຍ ລາວບໍ່ຢາກອາຍ ແຕ່ວ່າລາວເວົ້າຄ່ອຍ ຈົນບ່າວຝົນກະບໍ່ໄດ້ຍິນປານໃດ ຫຼືວ່າຄົນແບບສຽງຄ່ອຍບໍ່? ເອົ້າເນາະ. ແຊບບໍ່? ກຶກເລີຍ. ແຊບ ແຊບ. ເຄື່ອງກະເຄື່ອງເກົ່າເນາະພີ່ນ້ອງ. ບ່າວຝົນມາຖ່າຍມື້ນັ້ນກະເຄື່ອງນີ້ແຫຼະ ສອງຄລິບແຫຼະ ບ່າວຝົນມາຖ່າຍ ເຫັນນ້ອງເພິ່ນໃສ່ຊຸດເກົ່ານີ້ແຫຼະ. ຢາກໄດ້ບໍ່ເຄື່ອງ ເສື້ອ ຊົງເສື້ອ? ມີຈັກຊຸດ? ຊຸດເນາະ ຊຸດເຄື່ອງໃສ່ ສອງ ສອງຊຸດ. ໃສ່ຊຸດໜຶ່ງໃສ່ ໄປໃສ່ ຄືວ່າບໍ່ ອ້າຍມາມື້ນັ້ນກໍເຫັນໃສ່ເສື້ອອັນນີ້ ເສື້ອຂາດໆ. ຢາກໄດ້ບໍ່? ເຈົ້າຢາກໄດ້ບໍ່ເສື້ອ? ມື້ໜ້າອ້າຍມາ ຊິເອົາເສື້ອມາໃຫ້ເດີ. ຝົນຕົກເບິດມື້ເນາະພີ່ນ້ອງ ຕົກແຕ່ເຊົ້າ ອັນນີ້ກຳລັງເອື້ອນ ບ່າວຝົນກໍເລີຍຖືໂອກາດອັນນີ້ມາຫານ້ອງ. ເອົາຢຸດ ຕຸກອັນນີ້ ຢຸດຫຼາຍ ບ່າວຝົນເຄີຍມາຖ່າຍ. ອໍ ອັນນີ້ບໍ່ເຮືອນບ່າວຝົນ? ແມ່ນ ບໍ່ແມ່ນເຮືອນ ຊິວ່າເຮືອນກໍບໍ່ແມ່ນ ກໍສ່ຳວ່າເຮືອນ. ຫຍັງ ເລົ້າເຂົ້າບໍ່? ແບບ ສອດ ຊະ ເວົ້າງ່າຍໆ ສອດເຮືອນກັບເລົ້າເຂົ້າ. ລູກສອດ ແມ່ນ ສອດ ໂອ້ ສອດເຮືອນ ສອດເຮືອນ ເຮືອນເຄິ່ງໜຶ່ງ ເລົ້າເຂົ້າເຄິ່ງໜຶ່ງ. ປາດໂທ້ ເລົ້າເຂົ້ານີ້ກໍເລົ້າເຂົ້າຂອງເຈົ້າ ແຕ່ວ່າ ບໍ່ ຂອງພີ່ນ້ອງເພິ່ນ ຂອງພີ່ນ້ອງ. ຂ້ອຍຢາກຮູ້ວ່າຢູ່ໃນເຮືອນນີ້ເຂົາຢູ່ຈັກຄົນ ບ່າວຝົນ? ຢູ່ເຮືອນນີ້ບໍ່? ຄົນນອນບຽດກັນຢູ່ ຫ້າຄົນ. ແມ່ນ. ມີໃຜແດ່ຢູ່ໃນເຮືອນນະ? ມີພໍ່ແມ່ລາວ ແລ້ວກະລູກເພິ່ນສາມຄົນ. ມີພໍ່ມີແມ່ ແລ້ວກະລູກສາມຄົນ. ແມ່ນ. ໂອ້ ເນາະ ຢູ່ແບບນີ້ເລີຍ. ແມ່ນ. ຄືເຫັນນີ້ແຫຼະ ມາປູກບາງຢ່າງ. ມາປູກ ເພິ່ນກຳລັງ ຄືບໍ່ລອງຖາມແມ່ເພິ່ນ ຝົນຕົກ ເພິ່ນກ່ອນ ວ່າ ລອງຖາມແມ່ເພິ່ນກ່ອນວ່າ ບ່ອນຢູ່ບ່ອນອາໄສນີ້ມັນ ດິນນີ້ມັນຂອງເພິ່ນເອງບໍ່ ຫຼືວ່າຂອງໃຜ? ບ່າວຝົນ ແລ້ວກະທີມງານເຮົາກໍໄດ້ຖາມເປັນທີ່ຮຽບຮ້ອຍ. ມີແຕ່ວ່າໄປເບິ່ງຄລິບເກົ່ານະ. ອໍ ຄລິບບ່າວເຈັບ ແລ້ວກະບ່າວພວງ ແລ້ວກະບ່າວຝົນ. ເພາະວ່າເຮົາກໍໄດ້ອັບເດດ ໄດ້ຖ່າຍ ໄດ້ຖາມພໍ່ແມ່. ກໍບໍ່ແມ່ນແນວອື່ນ ສົມມຸດວ່າມີຜູ້ໃຫຍ່ເພິ່ນຢາກຊ່ອຍຊີ້ເນາະ. ສົມມຸດວ່າມີຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນມີດິນບໍ່? ມີດິນແບບທີ່ສົມມຸດເພິ່ນຢາກຊ່ອຍປູກເຮືອນໃຫ້ ເຮືອນນ້ອຍໆຫັ້ນນະ ເພິ່ນມີດິນເປັນຂອງຕົວເອງຢູ່ບໍ່? ຕອນນັ້ນໄດ້ຖາມຢູ່ບໍ່? ບໍ່ ມີແຕ່ບ່າວຝົນຊິໄປຖາມ. ກໍມີແຕ່ຖາມຕົວນີ້ເບິ່ງ ເພື່ອວ່າມີຜູ້ໃຫຍ່ເພິ່ນຢາກ ເອີ້ນວ່າຊ່ອຍ ຢາກປູກເຮືອນສ່ຳຢູ່ໄດ້ນີ້ແຫຼະ. ກໍລອງຖາມເບິ່ງບ່າວຝົນ. ມານີ້ແມ່ ຊິຖາມ ມານຳກັນ. ບໍ່ມີ ບໍ່ຈະ ບໍ່ມີ ນັ້ນນ້ອງຕຸກ ຜູ້ນີ້ບໍ່ຊື່ຕຸກ ຜູ້ນີ້ບໍ່ປູກປາກຶກ. ແມ່ນ. ເອີຍ ຕົນເນາະ ເຊີນມາ. ລາວຮູ້ບໍ່? ບໍ່. ເວົ້ານີ້ລາວບໍ່ຮູ້ບໍ່? ບໍ່. ໃສ່ລອງເວົ້າເບິ່ງ ລອງເວົ້າເບິ່ງ. ຊິ ແຕ່ເພິ່ນຊິປາກບໍ່ເປັນ. ວ່າລູກຢາກຖາມຫັ້ນນະ ແມ່ມີດິນເປັນຂອງຕົວເອງບໍ່? ດິນນ້ອຍໆກໍໄດ້ ແບບພໍປູກເຮືອນປູກສານຢູ່ຫັ້ນນະ ແບບດິນເຈົ້າຂອງຫັ້ນນະ ດິນແມ່ເອງຫັ້ນນະ. ດິນແມ່ຫັ້ນບໍ່ມີ ຫາກດິນພີ່ນ້ອງເຮົາຊິຂໍ. ຄັນວ່າຂໍໄດ້ບໍ່? ໄດ້ ຄັນຂໍຊິໄດ້. ລອງຂໍກ່ອນ ຄັນວ່ານັ້ນກະ ດິນຜູ້ໃດ? ດິນ ດິນນ້ອງຊາຍ. ດິນນ້ອງຊາຍ ນ້ອງສາວບໍ່? ນ້ອງຊາຍ. ນ້ອງຊາຍ. ນີ້ບໍ່ ເຮືອນຂ້າງນີ້ບໍ່? ບໍ່. ບໍ່ ມັນກະ ມັນແຫຼະດິນ ອັນເດດິນບ່ອນນັ້ນນະ ຂໍນັ້ນນະ. ແຕ່ວ່າກ່ອນອື່ນໝົດກະຢາກຮູ້ວ່າທີ່ມາທີ່ໄປນະ ບ່າວຕູນຍັງບໍ່ທັນໄດ້ຮູ້. ຊິຖາມວ່າທີ່ມາທີ່ໄປນີ້ ຍ້ອນຫຍັງຈຶ່ງມາຢູ່ນີ້ໄດ້? ຍ້ອນຄວາມຈົນ ມັນຄັບມັນແຄບເຮືອນຊານ. ອໍ ກ່ອນໜ້ານັ້ນຢູ່ໃສ? ກ່ອນໜ້ານັ້ນຢູ່ໃສ? ຢູ່ນຳແມ່. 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 ຢູ່ເຮືອນ ຢູ່ເຮືອນຫຼັງເກົ່ານີ້ຢູ່ຈັກຄົນ? ຢູ່ນຳກັນຈັກຄົນ? ຫຼາຍ. ນ້ອງນຸ່ງກໍຫຼາຍ ລູກຫຼານຫຼາຍຄົນ ຫຼາຍຄົນເນາະ ບໍ່ເປັນຢູ່ບໍ່ເປັນນອນ ເຮົາກໍອອກ. ແມ່ລາວກໍເວົ້າຢູ່ຄລິບກ່ອນ. ເປັນຫຍັງຕ້ອງອອກ ທັງໆທີ່ບໍ່ມີອີ່ຫຍັງຫັ້ນນະ ແບບຊິເຮັດເຮືອນໃໝ່ກໍບໍ່ມີຫັ້ນນະ. ມັນຈົນປັນຍາແລ້ວ ຢູ່ບໍ່ໄດ້ແລ້ວ ແນວຄົນຫຼາຍ. ເຮົາຄິດວ່າລົງຢູ່ຊະ ຢູ່ກະຕຸກຢາ. ຢູ່ນຳກັນຈັກຄົນນີ້? ລູກສາມ. ລູກສາມ. ມີພໍ່ມີແມ່. ແມ່ນ. ອໍ ນະ ອາຊີບນີ້ເຮັດຫຍັງຫຼັກໆຢູ່ນີ້? ທັງບໍ່ໄດ້ເຮັດຫຍັງ ທັງເຮັດໄຮ່ ຮັບຈ້າງ. ແບບລາຍໄດ້ນີ້ໄດ້ມາແຕ່ຮັບຈ້າງນີ້ບໍ່? ສ່ວນຫຼາຍນີ້ເຮັດຫຍັງ ຮັບຈ້າງ ແບບເຮັດຈ້າງແບບໃດ? ໄປສວນກ້ວຍ ໄປສວນກາເຟ. ອໍ ສວນກາເຟ. ກາເຟເຂດທ່າແຕງບໍ່? ແມ່ນ. ໂອ້ ໄດ້ໄປ ຄືໄປເກັບ ໄດ້ໄປເກັບຢູ່ບໍ່ທາງແຖວທ່າແຕງ? ເຄີຍ. ແຖວປາກຊ່ອງ. ຄັນເວລາເຂົາມາເອົາ ເວລາເຂົາມາເອົາ ເຂົາກໍໄດ້ໄປ. ເຂົາບໍ່ມາເອົາ ເຂົາກໍບໍ່ໄດ້ໄປ. ດິນແຕ່ວ່າແມ່ເວົ້າມັນຢູ່ແຖວໃດ? ດິນແຕ່ວ່າດິນພີ່ນ້ອງນະ ຄັນວ່າເພິ່ນໃຫ້. ນີ້. ໂອ້ ໃກ້ໆນີ້ບໍ່? ໃກ້ໆ ອ່າງວິດລະຂວດ. ຄັນເພິ່ນໃຫ້ ບ່າວຝົນກໍບໍ່ໄດ້ມີ ມາຖາມເພື່ອຊື່ ຢ້ານວ່າມີ ແມ່ນ ເພື່ອວ່າມີຜູ້ໃຫຍ່ເພິ່ນເຫັນ ເພິ່ນອີ່ຕົນຫັ້ນນະ. ບາງເທື່ອວ່າເພິ່ນຢາກຊ່ອຍຫຍັງຫັ້ນນະ ກະຄັນມີດິນຕົວເອງ ດິນເຈົ້າຂອງກະ ງ່າຍຢູ່. ແມ່ນ ກະງ່າຍແທ້ແນ່ ແຕ່ເພິ່ນຢາກປູກ ສົມມຸດວ່າເພິ່ນຢາກຊ່ອຍ ກະສ່ຳໄດ້ປູກເຮືອນນ້ອຍໆ ສ່ຳຫຼົບຝົນຫຼົບແດດໄດ້ ສ່ຳມີບ່ອນນອນບ່ອນຢູ່. ຕ້ອງບໍ່ເປັນຢູ່ອະ. ຢູ່ແນວນີ້ເລີຍບໍ່ນີ້? ກໍຢູ່ແນວນີ້. ເຂົ້າໄປນີ້ບໍ່ໄດ້ນັ່ງນີ້ ນອນເອົາ. ເຂົ້າໄປມັນນອນເລີຍ ນັ່ງບໍ່ໄດ້ ມັນ ມາຢູ່ນີ້ 2 ປີແລ້ວບໍ່ນີ້? 2 ປີປາຍ. ອັນນີ້ພີ່ນ້ອງບໍ່ຫຼັງນີ້? ພີ່ນ້ອງ. ເອີ ສະບາຍດີເດີ. ສະບາຍດີ ເດີ. ອັນນີ້ເປັນພີ່ນ້ອງເນາະ. ປຽກເບິດໃນແຖວນີ້ ຍາມນ້ຳ ເອີ ນ້ຳປຽກໝົດນີ້ ໜຶ້ງເຂົ້າກໍບໍ່ເປັນລະ. ຍາມຝົນມານີ້ ຍາມປຽກເບິດເລີຍເນາະ. ປຽກໝົດນີ້ ນ້ອງເຈັດມັນຈະໄຫ້ ຜູ້ສາວດັງໄຟບໍ່ໄໝ້ໄຫ້. ຜູ້ນີ້ບໍ່ຊື່ແຕັດ? ຜູ້ນີ້ນະ ຊື່ແຕັດ. ອາຍຸຈັກປີລະແຕັດ? 10 ປີບໍ່? ຮຽນຫ້ອງໃດລະ? ປ.3. ມື້ນີ້ວັນສຸກ ບໍ່ໄດ້ຮຽນ ຄາບແລງ ໄປແຕ່ຄາບເຊົ້າ. ໂອເຄ ກະປະມານນັ້ນແຫຼະບ່າວຝົນ. ກະໄດ້ເຫັນແລ້ວເຮືອນຊານບ້ານຊ່ອງຂອງເພິ່ນ. ເອົ້າ ມີແຕ່ວ່າບ່າວຝົນກະຊິຂໍກັບກ່ອນ. ຂອບໃຈ ຂອບໃຈ. ບ່າວຝົນກະມາແຕ່ໂຮງໝໍ ແຕ່ແຂວງ ກໍເລີຍມາຢາມນ້ອງ ເພາະວ່າທາງທີມງານເຮົາກໍດົນແລ້ວບໍ່ໄດ້ມາ ເພາະວ່າບໍ່ມີທຶນ ບໍ່ມີເງິນໃສ່ນ້ຳມູກນ້ຳມັນ. ເພື່ອນີ້ໄປວຽກ ໝູ່ໃສ່ນ້ຳມັນໃຫ້ ກໍເລີຍມາຖ່າຍນ້ອງນີ້ແຫຼະ. ເອົາ ຊິກັບກ່ອນເດີ ກິນບໍ່ແມ່? ກັບກ່ອນ ເອົານົມມາໄປກິນ. ມີສ່ຳນີ້ ບ່າວຝົນກໍບໍ່ມີເນາະ ຢືມເງິນບ່າວຕູນ ວ່າບ່າວຝົນຢູທູບກໍບໍ່ທັນໄດ້ ຈັກຊິເຮັດຈັ່ງໃດ ຜ່ານຢູ່ ແຕ່ວ່າບໍ່ທັນໄດ້ສະໝັກກັນ ບ່າວຝົນກໍບໍ່ໄດ້ຮູ້ລາຍລະອຽດປານໃດ. ວ່າຄັນວ່າມີຜູ້ຮູ້ ຫຼືວ່າຜູ້ທີ່ວ່າເຄີຍເຮັດກ່ຽວກັບຢູທູບ ບ່າວຝົນກໍຝາກຊ່ອງຢູທູບບ່າວຝົນເນາະພີ່ນ້ອງ. ຖ້າຫາກວ່າຜູ້ໃດ ຫຼືວ່າມີ FC ທີ່ວ່າເຮັດກ່ຽວກັບຢູທູບ ມີປະສົບການ ບ່າວຝົນກໍຝາກຊ່ອງຢູທູບບ່າວຝົນ ແລ້ວກໍຕິດຕໍ່ ຫຼືວ່າບໍ່ ຮອດໃສລະ ຮອດຕິດຕໍ່. ບ່າວຝົນກໍຝາກຢູທູບເນາະພີ່ນ້ອງ ຢູທູບບ່າວຝົນ ຖືວ່າຜ່ານກົດເບິດແລ້ວ ແຕ່ວ່າບໍ່ທັນໄດ້ສ້າງລາຍໄດ້ ບໍ່ທັນໄດ້ປ້ອນຂໍ້ມູນ ເພາະວ່າບ່າວຝົນກໍບໍ່ໄດ້ມີຄວາມຮູ້ດ້ານຢູທູບເນາະພີ່ນ້ອງ. ຖ້າຫາກວ່າຜູ້ໃດຮູ້ ຫຼືວ່າຜູ້ໃດເຄີຍເຮັດ ກໍສາມາດຕິດຕໍ່ຫາບ່າວຝົນ ເພື່ອໃຫ້ບ່າວຝົນມີລາຍໄດ້ ແລ້ວກໍໄດ້ມາຫານ້ອງໆນີ້ແຫຼະ. ແລ້ວກໍຝາກເຖິງຜູ້ໃຫຍ່ໃຈບຸນ ຫຼື FC ທຸກໆຄົນທີ່ວ່າເຫັນນ້ອງ ຫຼືວ່າສົງສານນ້ອງ ບ່າວຝົນກໍພ້ອມທີ່ຈະເປັນສະພານບຸນໃຫ້ FC ແລ້ວກໍຜູ້ໃຫຍ່ໃຈບຸນທຸກໆທ່ານເນາະ. ເອົ້າ ບ່າວຝົນກໍມີແຕ່ສ່ຳນີ້ເນາະພີ່ນ້ອງ. ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈ FC ແລ້ວກໍຜູ້ໃຫຍ່ທຸກໆທ່ານເນາະ ທີ່ວ່າເຂົ້າ ມາເບິ່ງຊ່ອງຂອງບ່າວຝົນແຕ່ຕົ້ນຈົນຈົບນະພີ່ນ້ອງ. ບ່າວຝົນກໍຂໍອວຍພອນໄຊໃຫ້ FC ແລ້ວກໍຜູ້ໃຫຍ່ທຸກໆທ່ານ ຈົ່ງມີສຸຂະພາບທີ່ແຂງແຮງເດີ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ, ໃຫ້ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ, ອາຍຸໝັ້ນຂວັນຍືນ ສາທຸ. ເອົ້າ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ, ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ. ພໍ່ແມ່ພີ່ນ້ອງ ທາງຄອບຄົວຂອງນ້ອງແຕັດກະຫຼັກໆກະແມ່ນບ່ອນຢູ່ອາໄສ ບ່ອນຫຼົບຝົນຫຼົບແດດນີ້ແຫຼະ ກໍຄືພີ່ນ້ອງເຫັນແຫຼະ ໂຕພີ່ນ້ອງເຫັນນີ້ແຫຼະ ທີ່ບ່າວຝົນໄດ້ຖ່າຍ ໄດ້ອັບເດດ ແລ້ວກະທີມງານເຮົາ ບ່າວເຈັບ ບ່າວພູວົງ ໄດ້ອັບເດດເນາະ ກໍຄືເຮືອນນີ້ແຫຼະ ບ່ອນຢູ່ອາໄສ ບ່ອນຫຼົບຝົນຫຼົບແດດເນາະພີ່ນ້ອງ. ຖ້າຫາກວ່າມີຜູ້ໃຫຍ່ໃຈບຸນ ແລ້ວກະ FC ເນາະ ຖ້າຫາກວ່າຜູ້ໃດໄດ້ເບິ່ງ ແລ້ວກະມີຄວາມຢາກຊ່ອຍເຫຼືອ ບ່າວຝົນກະພ້ອມທີ່ຈະເປັນສະພານບຸນໃຫ້ເນາະພີ່ນ້ອງ. ເອົ້າ ບ່າວຝົນກະບໍ່ໄດ້ມີຫຍັງຫຼາຍພີ່ນ້ອງ, ບ່າວຝົນຝາກພໍ່ຝາກແມ່ຜູ້ໃຫຍ່ໃຈບຸນເນາະ. ຖ້າຫາກວ່າບ່າວຝົນເວົ້າຜິດພາດ ຫຼືວ່າເວົ້າຈາຜິດພາດປະການໃດ ກະສາມາດຕຳໜິຕິຕຽນບ່າວຝົນ ຫຼືວ່າແນະນຳຊີ້ນຳ ສິ່ງໃດທີ່ວ່າມັນດີ ສິ່ງໃດທີ່ວ່າມັນບໍ່ດີ ກະສາມາດບອກ ຫຼືວ່າຄອມເມັນຕັກເຕືອນທາງຄອມເມັນຊ່ອງຢູທູບຂອງບ່າວຝົນ ຫຼືວ່າຢາກແຊັດສ່ວນຕົວ ແຊັດມາຕຳໜິ ບ່າວຝົນກະພ້ອມທີ່ຈະປັບປຸງເນາະພີ່ນ້ອງ. ເອົ້າ ບ່າວຝົນກະຊິຂໍເດີນທາງກັບບ້ານກ່ອນນະພີ່ນ້ອງ ເພາະວ່າຕອນນີ້ກະຝົນຕົກແລ້ວ. ເອົ້າ ບ່າວຝົນກະຂໍອວຍພອນໃຫ້ FC ແລ້ວກະຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີສຸຂະພາບທີ່ແຂງແຮງເດີ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ, ອາຍຸໝັ້ນຂວັນຍືນ. ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້, ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ, ບາຍບາຍ.